ເອົ້າ ພີ່ນ້ອງເອີຍ ເປີດພາບມາກໍຢູ່ສວນຄືເກົ່າເດີພີ່ນ້ອງ ນີ້. ກ່ອນອື່ນໝົດກໍກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງ ແລະ ກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະ ກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ຕອນນີ້ກໍປະມານ 4 ໂມງປາຍ ກະເບິ່ງໂມງຍາມກະຮອດໂມງຊິພັກຜ່ອນເມືອແລ້ວ ເພາະວ່າເສັ້ນທາງກະໄກແດ່ນີ້. ພຸ້ນ ວຽກນ້ອງກໍຄືສຳເລັດເສັດສິ້ນແລ້ວ ໝົດມື້ບໍ່ໄດ້ປູກກາແຟ. ໝົດມື້ມີແຕ່ວ່າເລືອກກາເຟທີ່ງາມໆທີ່ສຸດ ໃຫ້ພວກຫຼານໆເພິ່ນໄປໃຫ້ຜູ້ປູກນີ້. ອັນນີ້ກໍຄືກາເຟທີ່ເຫຼືອ ກາເຟເຫຼືອ ແລ້ວກະນ້ອງກໍໄດ້ຫາມ້ຽນໄວ້ ກໍຄືລຽນເປັນແຖວ ແຕ່ກະບໍ່ແມ່ນວ່າແຖວ ແຕ່ກະສ່ຳເປັນແຖວຫັ້ນແຫຼະ ລຽນ ແລ້ວກະລຽນໃຫ້ເປັນລະອຽດ ແລ້ວກະເອົາພື້ນມາກອງໄວ້ຈັ່ງຊີ້ພີ່ນ້ອງ ເພື່ອໃຫ້ເຮົາໄດ້ຈື່ຈຳ ກໍຄືຢ້ານວ່າມີຄົນຊິມາລັກຫັ້ນນະ ນ້ອງຢ້ານໄວ້ຊື່ໆ ກໍເລີຍໄດ້ເກັບໄດ້ມ້ຽນເປັນທີ່ລຽບຮ້ອຍ ໃຫ້ລະບຽບລຽບຮ້ອຍ ແລ້ວກໍເອົາພື້ນມາກອງໄວ້. ສະບາຍດີເດີ ນາງໃຫຍ່ ນີ້ກະເປັນກະເທີຍເນາະພີ່ນ້ອງ ເປັນຫຼານຂອງອ້າຍຕູນເພິ່ນ ກໍຄືລູກອ້າຍຂອງອ້າຍກົກເພິ່ນແຫຼະ. ນີ້ ຫາກະມ້ຽນກາເຟລຽບຮ້ອຍ. ຊິເອົາກ້ອນຫີນມາກອງໄວ້ ນີ້ ກາເຟທີ່ເຫຼືອເດີພີ່ນ້ອງ ແຕ່ກະຍັງບໍ່ໄດ້ແປວ່າເຫຼືອ ເພາະວ່າບາງຄຸ້ມນີ້ແມ່ນພວກນ້ອງກັບອ້າຍຕູນຍັງບໍ່ທັນໄດ້ຂຸດຊ້ຳ ເບື້ອງພຸ້ນ ເບື້ອງພຸ້ນໄປພີ້ຂຸດແລ້ວ ແຕ່ວ່າເບື້ອງນີ້ໄປພຸ້ນຍັງບໍ່ທັນໄດ້ຂຸດເລີຍ. ກະຍັງບໍ່ທັນໄດ້ເອີ້ນວ່າເຫຼືອ ກະຍັງຊິຫາຂຸດຕື່ມ ບ່ອນໃດທີ່ວ່າແບບກາເຟຂີ້ລ້າຍ ກໍຄືກາເຟທີ່ເຂົາປູກແລ້ວ ແຕ່ວ່າກາເຟຂີ້ລ້າຍຫັ້ນແຫຼະ ຕື່ມ ແລ້ວກະມີບາງຄຸ້ມທີ່ກາເຟຕາຍແລ້ວ ແຕ່ວ່າພວກນ້ອງຍັງບໍ່ທັນໄດ້ຂຸດ ເພາະວ່າພາຊາວໜຸ່ມມື້ນັ້ນແມ່ນພວກເພິ່ນຂຸດກະຍັງບໍ່ທັນແລ້ວ. ນີ້ ໝົດມື້ຢູ່ແຕ່ເຂດນີ້ນ້ອງ ບໍ່ໄດ້ໄປທາງໃດເລີຍ ມີແຕ່ວ່າຕອນແລງໆ ກໍຄືຕອນແລງໆນີ້ກະຊິໄປຫາທີມງານ ຊິໄປເບິ່ງທີມງານວ່າເຂົາຫັ້ນປູກແລ້ວບໍ່ ຫຼືວ່າຍັງ. ນີ້ ເບື້ອງນີ້ປູກແລ້ວແຫຼະ ແລ້ວກະພວກຫຼານໆເພິ່ນກະຫາເກັບທົ່ງ ຫາເກັບທົ່ງ ພຸ້ນ ເຖົ້າໃຫຍ່ຫາເກັບທົ່ງ ແລ້ວກະນາງລິຕາກັບເຖົ້າຍອດ ຂຶ້ນກົກສີດາ ຂຶ້ນກົກສີດາ ເກັບກິນໝາກສີດານີ້ແຫຼະ. ມື້ນີ້ຫຍ້າຫຼາຍຢູ່ ຫຍ້າຍັງຫຼາຍຢູ່ນີ້. ເຂດນີ້ນີ້ແມ່ນອ້າຍຕູນເພິ່ນປູກເບິ່ງຢານີ້ ເຫັນເພິ່ນຂຸດຢູ່ເຂດນີ້. ອັນນີ້ຕັ້ງບໍ່ໄດ້ເປັນແຖວເລີຍ ເພາະວ່າມັນຫ່າງໂພດ. ນ້ອງກັບອ້າຍຕູນກໍຮູ້ສຶກແບບເສຍດາຍດິນແດ່ ກໍເລີຍປູກຊ້ຳແບບນີ້ເລີຍ. ນີ້ ຖ້າຄັນຊິປູກຢູ່ນີ້ກໍຍັງປູກໄດ້ຄືກັນ ມັນຫ່າງ. ແຕ່ວ່າສຳລັບຜູ້ທີ່ເຄີຍເຮັດກາເຟ ເຂົາບອກເມັດສ່ຳນີ້ແຫຼະພໍດີ ເພາະວ່າເພື່ອໃຫ້ກາເຟເຕີບໂຕຂຶ້ນ. ຖ້າສົມມຸດກາເຟງາມຂຶ້ນ ມັນກໍພໍດີເລີຍ. ທາງພວກນາລານກະຂົນເບ້ຍກາເຟແລ້ວ ແລ້ວກະພັກຜ່ອນ. ບາງຄົນກະພັກຜ່ອນ ແລ້ວກະບາງຄົນກະຍັງຫາເກັບຖົງກາເຟ. ວຽກທີ່ພວກຫຼານຂົນເບ້ຍກາເຟກະບໍ່ແມ່ນວ່າຊິຂົນຫຼາຍພີ່ນ້ອງ ມີແຕ່ວ່າຂົນສາມສີ່ກົກປະມານນີ້ ໃສ່ຄຸ ເພາະວ່າຢ້ານມັນໜັກແດ່. ແຊບບໍ່? ແຊບ. ຄືບໍ່ເຮັດວຽກ? ຢອກໆ. ຮະ? ຍັງບໍ່ຢາກເຮັດ. ຍັງບໍ່ຢາກເຮັດ? ໂດຍ. ພາສາລາວຍັງບໍ່ຢາກເຮັດ ແຕ່ວ່ານາງລິຕານີ້ເວົ້າພາສາລາວປົນໄທເລີຍ ຍັງບໍ່ຢາກເຮັດ. ຍອດມາແລ້ວປະແປ. ແຕ່ທອດ. ດຽວຊິໄປຫາເບິ່ງທີມງານເພິ່ນປູກກາເຟ. ທີ່ຄຸ້ມນີ້ແມ່ນຍັງ ພໍດີທາງອ້າຍຕູນເພິ່ນຫາເລາະຂຸດຕື່ມ ເພາະວ່າມັນມີກ້ອນຫີນໃຫຍ່ ສຸລຸມໄປຂຸດມື້ນັ້ນ ເອົາມາເຫຼັກສະແບງມີແຕ່ວ່າສອງ. ນີ້ ຢູ່ເຂດນີ້ແມ່ນທາງອ້າຍຕູນເພິ່ນຫາເລາະຂຸດຕື່ມຢານະ ມື້ນີ້ນະ. ອັນນີ້ກໍຍັງຂຸດບ່ອນນີ້ ເພາະວ່າມັນຫ່າງໂພດ. ພີ້ ອັນນີ້ກໍຫ່າງຄືກັນ. ວ້າ ເຫັນກ້ອງແລ້ວແລ່ນໜີ. ເມື່ອຍກໍພັກຜ່ອນເດີ. ຍັງບໍ່ທັນໄດ້ຂຸດຄຸ້ມບໍ່? ອໍ ແຖວນີ້ເດີ ຍັງສອງຄຸ້ມ. ມັນມີຂີ້ຫີນໃຫຍ່ ກ້ອນຫີນໃຫຍ່ ບໍ່ແມ່ນຂີ້ຫີນ. ເຂດນັ້ນແມ່ນນາໜອງຍອງພີ່ນ້ອງ ແລ້ວກະໄປເບື້ອງພຸ້ນແມ່ນລີເຈືອງເລີຍ ກໍຄືປາກຊ່ອງ. ດຽວຊິຫາເລາະເບິ່ງເຂົາປູກຮອດໃສແລ້ວພີ່ນ້ອງ. ໂອ້ ປູກຮອດນີ້ເນາະ ຈົນປູກແລ້ວລະພີ່ນ້ອງ. ອູ້ ໄວເຕີບ. ຈຸນີ້ກໍປູກແລ້ວນະ. ອັນນີ້ພີ່ນ້ອງ ທີ່ນ້ອງເວົ້າວ່າຍັງມີຂຸມ ໜຶ່ງ ສອງ ສາມ ກົກທີ່ບໍ່ມັກນີ້ກໍຕ້ອງຍັງໄດ້ຕັດ ແລ້ວກໍຂຸດຂຸມປູກໃໝ່. ນີ້ ຢູ່ນີ້ກໍຍັງບໍ່ທັນໄດ້ຂຸດຂຸມ ເຂດນີ້. ອັນນີ້ເປັນແດນ. ປາດ ເສຍດາຍໝາກກາເຟເດ້. ປະມານນີ້ແດນ. ຢູ່ນີ້ກໍຍັງຂຸມໜຶ່ງ ແລ້ວກໍຢູ່ຫັ້ນກໍຍັງຂຸມໜຶ່ງ. ອັນນີ້ກໍຄືກັນ ຂຸດຂຸມຍັງບໍ່ທັນໄດ້ລະອຽດ. ທາງອ້າຍຕູນເພິ່ນຫາເລາະເບິ່ງຂຸມທີ່ຍັງບໍ່ທັນໄດ້ຂຸດ. ນີ້ກໍຍັງຕ້ອງໄດ້ຕັດໝົດ. ປາດ ນີ້ ຫຍ້າຮົກອີ່ຫຼີ ໂອ້ ຈັກຊິເສຍທັນໄດ້ແນວໃດ. ຫາເລາະເບິ່ງທາງພຸ້ນອີກ. ໂອ້ ແຖວນີ້ຫ່າງໂພດ ຍັງຕ້ອງໄດ້ຂຸດອີກເດ້ນີ້ ຄວາມຫ່າງ. ຮຽບຮ້ອຍ. ຈັກໂມງລະ? ຮະ? 5 ໂມງຍັງ. ຮອດເວລາເລີກແລ້ວເດ້. ຮອດແລ້ວ. ມີຫີນເດ້ ຄັນທຸກຂຸມເຮົາໄດ້ເອົາຫີນອອກຈັ່ງຊີ້ນີ້ ຮັບປະກັນງາມ. ແຕ່ບາງຂຸມເຮົາກໍບໍ່ໄດ້ເອົາອອກ. ຫີນກໍຢ່າ ຂັ້ນຕອນຂຸດນີ້ຂຸດເລິກຈັ່ງຊີ້ ບັດແລ້ວ ເອົາ ເຮັດເປັນຝຸ່ນເລີຍ ດິນຈັ່ງຊີ້ ຂຸດເລິກໆ ຊິປູກເລີຍບໍ່? ຈື່ເດີ ກົກນີ້ກັບກົກນັ້ນເດີ ບໍ່ໄດ້ໃສ່ປູນ ປູນ ຊິປູກເລີຍ ປູກເລີຍແຫຼະ ບໍ່ງາມກໍມາປ່ຽນ ບໍ່ໄດ້ໃສ່ປຸຍເດ້ ຂຸມນີ້ກັບຂຸມນັ້ນ. ຮຽບຮ້ອຍ ພວກຫຼານໆໄປເລາະເກັບຖົງນີ້ພີ່ນ້ອງເອີຍ ຍັງໃຊ້ໄດ້ຢູ່ຖົງນີ້ ຍັງໃໝ່. ເຮັດຂາຍກໍໄດ້. ໂອ້ ຊິເຮັດຂາຍ ເຮັດຫຍັງຊັ້ນ? ເອົາອັນນີ້ໄປຂາຍຕໍ່ ບໍ່ມີໃຜຊື້ດອກ ນີ້ ຖົງຊື່ໆ ບໍ່ມີໃຜຊື້ ນີ້ ຖ້າສົມມຸດເຮົາເຮັດເບ້ຍຂາຍນີ້ ເຂົາຊື້. ເອີ ຫາເວລາແລ້ວ ພຸ້ນ ທາງພຸ້ນ ທາງນັ້ນກໍຍັງບໍ່ທັນໄດ້ຂຸດເດ້ ບໍ່ໄດ້ຈັບ. ດຽວມາຊ້ຳພີ່ນ້ອງ ມາຮອບໜ້າ ມື້ອື່ນນີ້ແຫຼະ ບໍ່ແມ່ນຮອບໜ້າ ມາມື້ອື່ນອີກ. ໂອ້ເນາະ ມື້ປູກກາເຟພັດຝົນບໍ່ຕົກ ງືດຕາຍເດ້ກາເຟເຮົາເດ້. ເມື່ອວານມື້ຊືນຝົນຕົກ ແຕ່ວ່າກໍບໍ່ໄດ້ຢຸດບໍ່ໄດ້ເຊົາ ເຮົາກໍໄປເລີຍ ໄປໄດ້ເລີຍແຫຼະ ແຕ່ວ່າບໍ່ທັນຈັ່ງຊີ້. ບາງທີມື້ອື່ນຕົກ. ໃຫ້ຕົກມື້ແລງຊະ ບໍ່ຕ້ອງຕົກກາງເວັນ ໃຫ້ຕົກກາງຄືນ. ບາງເທື່ອມື້ອື່ນນັ້ນກໍໄດ້ ມີແຕ່ເຮົາສອງຄົນນັ້ນແຫຼະມາມື້ອື່ນ ເພາະວ່າພີ່ນ້ອງກໍບໍ່ໄດ້ມາແລ້ວ ແລ້ວແລ້ວເດ້ ປູກຊອຍ. ເຮົາກໍມາເກັບເລັມ ບ່ອນໃດທີ່ບໍ່ທັນໄດ້ລະອຽດ ມາເກັບເລັມ. ຫຼັງຈາກນັ້ນຈຶ່ງຫາຄົນມາເສຍຫຍ້າບາດນີ້. ຫາຄົນມາເສຍຫຍ້າ ແລ້ວວ່າຈ້າງຊາວໜຸ່ມບ້ານອີກບໍ່? ຊາວໜຸ່ມບ້ານ ບ້ານໃດ? ກຸ່ມໃດທັນຊະ ລອງຖາມເບິ່ງ. ຖ້າທັນນີ້ແມ່ນມື້ຮືມາເສຍເລີຍ ເພາະມື້ອື່ນເຮົາກໍຍັງມາເກັບເລັມອີກ. ບ່ອນໃດທີ່ມີຫີນ ບ່ອນທີ່ອ້າຍນ້ອງບໍ່ໄດ້ປູກຫີນ ແຕ່ວ່າຮູ້ສຶກວ່າຂຸມ ລອງເກັບ ແຕ່ວ່າຂຸມທີ່ຂຸດໃໝ່ກໍຍັງຢູ່ຈັ່ງຊີ້ ແຖວແຄມ ບາງຂຸມກໍຍັງຢູ່. ໄປ ເມືອ. ຂະໜາດວ່າບໍ່ທັນໄດ້ແລ້ວເດ້ນີ້ ຈິນຕະນາການເລີຍ. ຈິນແນວໃດ? ແບບກົກອັນນີ້ງາມມາກອີກ. ໂອ້ ຄັນວ່າສົມມຸດເຮົາປູກເດືອນ 3 ນີ້ ເດືອນນີ້ນີ້ງາມເຕີບແລ້ວກາເຟເຮົາ. ນີ້ກໍພໍດີ ເດືອນນີ້ກໍຍັງງາມຢູ່ ແຕ່ວ່າບໍ່ປານໃດແລ້ວ ເພາະວ່າກາເຟໃບມັນບໍ່ອອກແລ້ວ ຍັງແຕ່ຮາກອອກ. ຖ້າວ່າເຮົາໄດ້ຫົດດ້ວຍນ້ຳ ໄດ້ຢູ່ ວ່າຝົນຕົກເດ້ຊ່ວງນີ້ເດ້. ປູກແລ້ວເລີຍເນາະ. ປູກແລ້ວໝົດ ແລ້ວຕາມຂຸມທີ່ຂຸດໄວ້. ແມ່ນ ຄິດວ່າແລ້ວບັດນີ້ຍັງເດ້. ມີແຕ່ມື້ອື່ນເຮົາປູກ. ມື້ອື່ນມາປູກ. ມື້ອື່ນຊິປູກເນາະ. ເຮົາຕ້ອງໄດ້ໃສ່ປຸຍ ເພາະວ່າເຮົາປູກຊ້າ. ພຸ້ນອີກຂຸມໜຶ່ງ ອີກຂຸມໜຶ່ງ ແຕ່ບໍ່ໂດນ ມາເອົາຫີນອອກ. ຂຸດແລ້ວເດ້ ທາງນີ້ແລ້ວແຫຼະ. ພັກຜ່ອນເດີ. ຈັບໄປຢູ່ ພັກຜ່ອນ ພັກຜ່ອນ. ເຊົາດູກັນ ບັ້ນເລີຍ. ອ້າຍນ້ອງເພິ່ນຍັງໄປຂຸດຢູ່ຫັ້ນພີ່ນ້ອງ ເພາະວ່າຊິເຮັດຖຽງຢູ່ຫັ້ນ. ໂອ້ ນີ້ຖົງ ເອົາ ນ້ຳໄດ້ ຖົງກາແຟ. ກະດາດດຶງດີ ເອ ໃສ່ກະດາດດຶງດີ ໃສ່ກະດາດໃຫຍ່ໆ ໄມ່ຮູ້ອະໄລເລີຍ. ມາເຂົ້າເຫຍົານີ້ ບັດຊິເມືອນີ້ໄວເນາະ ເຂົ້າເຫຍົາ. ເຈົ້າໄປຫາຕົ້ນຈີນຕົກຕະມຸມເດີ. ກຽມ ກຽມ. ກອກມຶງຈອງຫັ້ນໃສ່ສົບເມີ. ນີ້ເຫີ ບໍ່ບົນໃສ່ກັນໄມ່ຈຳແຕ່ກ່ຽວເປັນເທື່ອ. ກະຕຸງອັນນັ້ນ ກະບໍ່ອົບເວັນເນາະ ບັດລະ ອະເຮົາ ໂອ້ຍ ມີແຕ່ສະອຸສແນຣອມ. ອັນນີ້ຖົງເກົ່າພີ່ນ້ອງ ໄວ້ໃສ່ດິນ ແລ້ວກະເຮັດກາກເບ້ຍໃໝ່. ໂອເຄພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ມີແຕ່ວ່າຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງວ່າມື້ນີ້ໄດ້ປູກກາເຟແລ້ວບໍ່ ກໍຄືຕາມທີ່ເບິ່ງແລ້ວກໍຄືປູກແລ້ວ ກໍຄືປູກແລ້ວ ກໍຄືຂຸມທີ່ໄດ້ຂຸດໄວ້ແມ່ນປູກແລ້ວແລ້ວເດີພີ່ນ້ອງ. ຍັງແຕ່ວ່າມື້ອື່ນ ມີແຕ່ວ່ານ້ອງກັບອ້າຍຕູນຊິມາສອງຄົນ ເພາະວ່າທາງພີ່ນ້ອງເພິ່ນກະຄາວຽກແດ່ ເຮົາໃສ່ຫຼາຍເພິ່ນກະເກງໃຈ. ແນວໃດກະກ່ອນອື່ນໝົດກະຂໍຂອບອົກຂອບໃຈທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ເບິດສູ່ຄູ່ສູ່ຄົນ ແລະ ຍາດຕິພີ່ນ້ອງ ທີ່ມາຊ່ວຍເຫຼືອໃນມື້ນີ້ ກໍຄືມາຊ່ວຍວຽກຂອງນ້ອງກັບອ້າຍຕູນໃນມື້ນີ້. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເດີ ແລ້ວກໍຂໍຂອບອົກຂອບໃຈທາງພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ແລະ FC ເບິດສູ່ຄູ່ສູ່ຄົນ ທີ່ຕິດຕາມຮັບຊົມຄລິບຂອງນ້ອງກັບອ້າຍຕູນ ແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາໃຫ້ ແລະ ຂໍໃຫ້ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ມີແຕ່ວ່າຊິກັບແລ້ວ ພໍດີທາງອ້າຍຕູນເພິ່ນກະຕິດລົດແລ້ວ ຊິກັບບ້ານແລ້ວພີ່ນ້ອງ. ໄວ້ເຈີກັນຄລິບໜ້າ ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ.